ະບາຍດີ ຂໍຕ້ອນຮັບເຂົ້າສູ່ລາຍການມ່ວນຊື່ນເພງລາວ. ມາພົບກັບພວກເຮົາທັງສອງຄົນອີກແລ້ວໃນມື້ນີ້ເນາະ ເປັນປະຈຳທຸກໆວັນເສົາກັບມ່ວນຊື່ນເພງລາວ ທີ່ຈະມີການສຳພາດສິລະປິນນັກຮ້ອງໃນດວງໃຈຂອງທຸກທ່ານເລີຍ. ແລະແລ້ວເນາະ ເຊິ່ງມາອອກອາກາດຜ່ານທາງສະຖານີໂທລະພາບ MV ລາວ HD ທຸກໆວັນຈັນເຖິງວັນເສົາເນາະ. ບ່ອນປົກກະຕິກໍຈະພົບກັບພວກເຮົາສອງຄົນສະຫຼັບກັນມາ ແມ່ນໆ ດຳເນີນລາຍການ ສ່ວນວັນເສົາໂອກາດດີໆແບບນີ້ກໍຈະພົບກັບຄວາມມ່ວນຊື່ນແບບຄູນສອງ. ຖືກຕ້ອງແລ້ວເນາະ ເຖິງແມ່ນວ່າໂອກາດດີສຳລັບນ້ອງກຸ້ງ ແຕ່ໂອກາດບໍ່ດີສຳລັບອ້າຍກູກໍຢ່າເນາະ. ຢ່າເວົ້າຈັ່ງຊັ້ນ ເນາະ ຢອກຊື່ໆ ຢອກຊື່ໆ ທຳລາຍຈິດໃຈນະ. ເອົາເນາະ ແລະນອກຈາກມີການສຳພາດສິລະປິນນັກຮ້ອງໃນດວງໃຈແລ້ວ ທຸກໆວັນເສົາເຮົາຈະມີການຈັດອັນດັບ ກໍຄືຫ້າຜົນງານເພງທີ່ວ່າ ແມ່ນແລ້ວ ຕິດຊາດຂອງເຮົາ ຕ້ອງຖ້າເບິ່ງວ່າເພງໃດຈະຂຶ້ນອັນດັບໜຶ່ງເດີ. ຖືກຕ້ອງເນາະ ແລະມື້ນີ້ພວກເຮົາກໍມີຜົນງານເພງຂອງສິລະປິນໜຸ່ມ ອ້າຍກຸ້ງເຫງົາແລ້ວວະ. ເວລາອາຍກໍຕ້ອງມີ ອາຍ ອາຍ ເທົ່າກັບ ດຽວໄປຟັງຜົນງານເພງກັນກ່ອນເລີຍທ່ານຜູ້ຊົມ ດຽວຂໍເຄຍກັບອ້າຍກຸ້ງກ່ອນ. ພາກັນຫາຫຍັງຫຳນ້ອຍ? ຫາແມງຈຸດຈີ. ພວກໂຕຊິເອົາໄປເຮັດຫຍັງ? ບໍ່ໄດ້ເອົາໄປຫຍັງດອກ ອີ່ຕົນຜົວເມຍມັນ. ໄປໆ. ນ້ຳຕາກຸດຈີ ຊິບໍ່ໃຫ້ໄຫຼຕໍ່ໄປເດີລະ ຍອມໃຫ້ປ້ອຍດ່າ ເພາະວ່າອ້າຍຮັກເຈົ້າ ກະເປັນຜູ້ສາວ ມີແລງມີງາໃຫ້ໝໍ້ເຂົ້າ ເຊົ້າແລງມາເຝົ້າ ເພາະອ້າຍຢາກໃຫ້ເຈົ້າຄິດໃໝ່ ທີ່ອ້າຍຕ້ອງມົນຕ້ອງດຸດທີ່ສຸດກໍຄືຮັກ ພຽງຢາກໃຫ້ນ້ອງຮູ້ຈັກສິ່ງທີ່ຢູ່ພາຍໃນ ຄວາມຮັກເກີດຈາກໜ້າຕາ ຫຼືວ່າເກີດຈາກຫົວໃຈ ຢາກໃຫ້ລອງຄິດເບິ່ງໃໝ່ ກ່ອນຫົວໃຈນ້ອງຊິເປັນໝັນ. ສິ່ງທີ່ອ້າຍບໍ່ມີ ບໍ່ມີກໍຄືຄວາມຫຼໍ່ ມັນຈຶ່ງບໍ່ພໍ ບໍ່ພໍໃຫ້ເຈົ້າມາຫາ ສິ່ງສຸດທ້າຍ ສຸດທ້າຍທີ່ອ້າຍຢາກໃຫ້ຮູ້ຈັກ ຄວາມຮັກ ຄວາມຈິງໃຈມີໃຫ້ເກີນຮ້ອຍ. ບໍ່ແມ່ນຜູ້ສາວທີ່ມີໜ້າເປັນອາວຸດ ຄວາມຮັກກໍເລີຍສະດຸດກັບການຂາດທຶນ ບໍ່ມີສິ່ງຈູງໃຈ ພໍຊິໃຫ້ສາວນັ້ນໄດ້ຮູ້ ແນບໃກ້ຄຽງໃຈອຸ່ນໆ ມວນຕັກດັ່ງຄົນຮັກເຂົາ. ສິ່ງທີ່ອ້າຍບໍ່ມີ ບໍ່ມີກໍຄືຄວາມຫຼໍ່ ມັນຈຶ່ງບໍ່ພໍ ບໍ່ພໍໃຫ້ເຈົ້າມາຫາ ສິ່ງສຸດທ້າຍ ສຸດທ້າຍທີ່ອ້າຍຢາກໃຫ້ຮູ້ຈັກ ຄວາມຮັກ ຄວາມຈິງໃຈມີໃຫ້ເກີນຮ້ອຍ. ບໍ່ແມ່ນຜູ້ສາວທີ່ມີໜ້າເປັນອາວຸດ ຄວາມຮັກກໍເລີຍສະດຸດກັບການຂາດທຶນ ບໍ່ ມີສິ່ງຈູງໃຈ ພໍຊິໃຫ້ສາວ ອ້າຍແສງ ນ້ອງຮູ້ວ່າຄວາມຮັກ ຄວາມຈິງໃຈຂອງອ້າຍທີ່ມີຕໍ່ນ້ອງມັນເກີນຮ້ອຍ ແຕ່ສິ່ງເຫຼົ່ານັ້ນນ້ອງບໍ່ໄດ້ຕ້ອງການ. ສິ່ງທີ່ນ້ອງຕ້ອງການແມ່ນລາວ. ຂໍໃຫ້ອ້າຍໂຊກດີເດີ ອ້າຍແສງ. ສິ່ງທີ່ອ້າຍບໍ່ມີ ບໍ່ມີກໍຄືຄວາມຫຼໍ່ ມັນຈຶ່ງບໍ່ພໍ ບໍ່ພໍໃຫ້ເຈົ້າມາຫາ. ສິ່ງສຸດທ້າຍ ສຸດທ້າຍທີ່ອ້າຍຢາກໃຫ້ຮູ້ຈັກ ຄວາມຮັກ ຄວາມຈິງໃຈ. ຂອບໃຈເດີສ່ຽວ ທີ່ຊ່ວຍໃຫ້ເຮົາໄດ້ລົມກັບກູດ. ໂອ້ຍ ບໍ່ເປັນຫຍັງສ່ຽວ, ສຳລັບໂຕເຮົາຊ່ວຍໄດ້ເຕັມທີ່. ເອີ ວ່າແຕ່ໂຕເຮັດແນວໃດທີ່ຊ່ວຍໃຫ້ເຮົາໄດ້ລົມກັບກູດນະ? ໂອ້ຍ ເຮົາມີວິທີຂອງເຮົາ ງ່າຍໆ. ຄວາມຮັກກໍເລີຍສະດຸດກັບການຂາດທຶນ ບໍ່ມີສິ່ງຈູງໃຈ ພໍຊິໃຫ້ສາວນັ້ນໄດ້ຮູ້ ແນບໃກ້ຄຽງໃຈ ອີ ຂີ້ ເອົ້າ ບໍ່ໄປເທື່ອຫວາ? ດຽວອ້າຍຂໍເຂົ້າຫ້ອງນ້ຳກ່ອນແປັບໜຶ່ງ. ສຳລັບໂຕເຮົາຊ່ວຍໄດ້ສະເໝີນະສ່ຽວ. ໂອ້ ສະແດງວ່າໂຕນີ້ສຸດຍອດເນາະສ່ຽວເນາະ. ຈັ່ງໃດກໍຂອບໃຈເດີສ່ຽວເດີ. ໄປ ບໍ່ຕ້ອງມານັ່ງເຝົ້າເຫງົາໆຢູ່ນີ້. ໄປກິນເຫຼົ້ານຳເຮົາ. ໄປ ໄປ. ສິ່ງທີ່ອ້າຍບໍ່ມີ ບໍ່ມີກໍຄືຄວາມຫຼໍ່ ມັນຈຶ່ງບໍ່ພໍ ບໍ່ພໍໃຫ້ເຈົ້າມາຫາ. ທ່ານຜູ້ຊົມ ແລະຕອນນີ້ພວກເຮົາກໍມາຢູ່ກັບເຈົ້າຂອງຜົນງານເພງທີ່ວ່າໄດ້ຟັງໄປຫວ່າງກີ້ນີ້ແລ້ວເນາະ ກັບນ້ຳຕາກຸດຈີ ກັບໜຸ່ມຄົນນີ້ ໜຸ່ມໜ້າຕາດີ ແຕ່ດີກໍຄຳຄູໜ້ອຍໜ້ອຍໜຶ່ງ ກັບໜຸ່ມຕັ້ນ ສຸທິວົງ. ສະບາຍດີ. ສະບາຍດີ ສະບາຍດີ. ດຽວຂໍອະນຸຍາດເອີ້ນອ້າຍຕັ້ນກໍແລ້ວກັນ ອ້າຍຕັ້ນ ເນາະ ອ້າຍຕັ້ນ ມັນໜ້າເນາະ ວ່າ ເຈົ້າສູ້ກັບພິທີກອນຊາຍໜ້ອຍໜຶ່ງກໍໄດ້ໄປເນາະ. ອ່ະ ດຽວໃຫ້ອ້າຍຕັ້ນແນະນຳໂຕຢ່າງເປັນທາງການກັນກ່ອນດີກວ່າ ທັກທາຍແຟນຄລັບທາງຜູ້ຊົມທາງບ້ານ. ເຈົ້າ ຂ້າພະເຈົ້າເນາະ ຕັ້ນ ສຸທິວົງ ເຈົ້າຂອງຜົນງານເພງນ້ຳຕາກຸດຈີ. ແລ້ວກະມີແຟນເກົ່າເນາະ ຜົນງານເພງລ່າສຸດກະແມ່ນຊຶນາມິຫົວໃຈ. ນີ້ ໂອ້ ເຮົາຖືວ່າໜຸ່ມຄົນນີ້ນີ້ ກໍເປັນອີກໜຶ່ງໜຸ່ມທີ່ວ່າມາແຮງໄດ໋ເນາະ ກັບບົດເພງເພິ່ນ ບົດເພງທີ່ວ່າເຮັດໃຫ້ເຮົາຕິດຫູຕະຫຼອດກໍຄືນ້ຳຕາກຸດຈີ. ແມ່ນແລ້ວເນາະ ແລະນອກຈາກນັ້ນເພິ່ນກໍຊິມີຜົນງານເພງການສະແດງອີ່ຫຍັງຕ່າງໆແດ່. ນີ້ ດຽວເຮົາຊິມາສອບຖາມ ແມ່ນ ດຽວເຮົາຊິມາສອບຖາມລາຍລະອຽດກັນເນາະ. ດຽວເຮົາມາເວົ້າເຖິງເສັ້ນທາງຂອງການກ້າວມາເປັນສິນລະປິນກັນກ່ອນເນາະ ວ່າເປັນມາຈັ່ງໃດ ຮູ້ຈັກກັບໃຜ ຫຼືວ່າໄປເຮັດແນວໃດ ຈຶ່ງໄດ້ກາຍມາເປັນສິນລະປິນໃນຄ້າຍຜົນງານເພງ TK ຊາວລາວ. ຫຼັກໆເນາະ ກໍແມ່ນມັນເວົ້າເລື່ອງຄວາມມັກ. ໂດຍ ເຮົາຈະເປັນຄົນທີ່ວ່າມັກທາງດ້ານສຽງເພງມາແຕ່ດົນແລ້ວ. ເຈົ້າ. ແລ້ວບັດນີ້ມີໂອກາດ ກໍຄືວ່າເຮົາຫາໂອກາດຕະຫຼອດວ່າເພື່ອຢາກກ້າວເຂົ້າມາໃນໂຕນີ້ ໃນຈຸດນີ້. ພໍດີມີຊ່ວງໜຶ່ງເຂົາເຈົ້າປະກາດ ອັນນ່າ ຄ້າຍໆເປັນອອດິຊັນສຽງ ອໍ ອອດິຊັນສຽງວ່າຄັດເລືອກເອົານັກຮ້ອງຫຍັງປະມານນີ້. ເຈົ້າ. ເຮົາກໍເລີຍໄປຮ່ວມກັບເພິ່ນເນາະ ໄປຮ່ວມໃນງານທີ່ວ່າເພິ່ນປະກວດສຽງ ແລ້ວກໍມີອາຈານບຸນຖົມ ພັນທະມາລີ. ອໍ ອາຈານບຸນຖົມ ພັນທະມາລີ ເພິ່ນເປັນຄົນທີ່ວ່າໄປເປັນກຳມະການຢູ່ຫັ້ນ. ເຈົ້າ. ແລ້ວບັດນີ້ມັນຈະມີຄະນະກຳມະການຫຼາຍຄົນເນາະ ສາມຄົນ. ອາຈານບຸນຖົມເພິ່ນຈະເປັນຄົນທຳອິດເລີຍທີ່ວ່າໃຫ້ເຮົາຜ່ານຫຍັງປະມານນີ້. ແລະໃນເວລາທີ່ເຮົາໄປຮ້ອງ ເພິ່ນກໍເຫັນແວວບ່ອນວ່າເພິ່ນມີເພງຂອງເພິ່ນແລ້ວ ກໍຄືເພງນ້ຳຕາກຸດຈີນີ້ແຫຼະ. ຂຽນໄວ້ຢູ່ແລ້ວ ແມ່ນແລ້ວ ແລ້ວກຳລັງຊອກຫາຄົນທີ່ຈະມາຮ້ອງ. ແມ່ນໆ ແລ້ວບັງເອີນໄປເຈີອ້າຍຕັ້ນທີ່ຄາແຣັກເຕີນ້ຳສຽງກົງກັບເພງທີ່ເພິ່ນຂຽນໄວ້. ປະມານນັ້ນ ປະມານນັ້ນ. ໂອ້ ຖືວ່າໂຊກດີອີ່ຫຼີ. ເອີ ແຕ່ວ່າສຳລັບເວທີນັ້ນແມ່ນອັນ ຊະນະບໍ່ ຫຼືວ່າເຂົ້າໄປຮອບເລິກຈັກຄົນ? ກໍຊິວ່າຈັ່ງໃດ ຊະນະບໍ່ ຫຼືນັ້ນ ມັນຈະບໍ່ມີໂຕໄຟນໍເນາະ ມັນຈະບໍ່ມີໄຟນໍ ຄືວ່າມີແຕ່ວ່າ ໂອເຄ ຄັດເລືອກເອົາສຽງໄດ້ ສຽງດີ ແລ້ວກໍເຂົ້າມາ ແລ້ວກໍມາເຮັດຜົນງານເພງ ແຕ່ວ່າບໍ່ໄດ້ມີລາງວັນຊະນະເລີດ ແຕ່ເຮົາກໍຜ່ານມາ. ແຕ່ວ່າກໍຊະນະແລ້ວເດ້ ຈັ່ງຊີ້ມີເພງແລ້ວເນາະ. ແມ່ນ ກໍສະແດງວ່າທຸກຄົນທີ່ຜ່ານມາຫັ້ນແມ່ນຊະນະທຸກຄົນ. ແມ່ນ. ກໍເລີຍໄດ້ມາເປັນເຈົ້າຂອງຜົນງານເພງທີ່ໂດ່ງດັງຢູ່. ເອີ ເນາະ ຖືວ່າ ເພິ່ນບອກວ່າຄົນຄາດຊິດັງ ອ້າຍກູ ແມ່ນບໍ່? ມີຜົນງານເພງຖ້າໄວ້ແລ້ວ. ແລ້ວຄົນໄທເດ້ບັດນີ້? ເອົາ ຄົນຄາດຊິດັງ ແລ້ວຄົນໄທຊິ ໂອ້ ໂປຣດິວເຊີຂ້ອຍມານັ່ງຫຍັງເນາະ. ເອົາລະ ສຳລັບໃນເພງນີ້ກໍຖືວ່າຖ່າຍທອດອາລົມຜ່ານທາງ MV ເຮົາກໍໄດ້ເຫັນໄປແລ້ວແມ່ນບໍ່? ສຳລັບ MV ນີ້ເລົ່າໄດ້ບໍ່? ແມ່ນໃຜເປັນຜູ້ຄິດຄອນເຊັບ MV ຫຍັງອອກມາ? ບົດ ສະຄຣິບຫຍັງ? ສຳລັບ MV ເນາະ ກໍຈະແມ່ນທາງຫົວໜ້າຄ້າຍ TK ຊາວລາວ ກໍຄືອ້າຍທະວີສັກ ທຳມະວົງສາເນາະ. ຫຼືວ່າອ້າຍຕົ້ນທີ່ ແມ່ນລະ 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 ອ້າຍຕົ້ນ ອ້າຍຕົ້ນ. ເພິ່ນຈະຂຽນສະຄຣິບອີ່ຫຍັງທຸກຢ່າງເລີຍແຫຼະ ເຮົາກໍມີແຕ່ເຮັດຕາມເພິ່ນເນາະ. ແລ້ວກະເວົ້າໃຫ້ ຖ້າວ່າໃນເນື້ອເພງເນາະ ເນື້ອເພງກໍຄືມັນຈະເວົ້າເຖິງຄວາມຮັກຂອງຜູ້ຊາຍທີ່ວ່າບໍ່ສົມຫວັງ. ກໍຄືຮັກຜູ້ຍິງຄົນໜຶ່ງ ແຕ່ວ່າບັງເອີນຜູ້ຍິງຫັ້ນນະໄປ ຊິວ່າຈັ່ງໃດ ມີຜູ້ບ່າວອີກຜູ້ໃໝ່. ເຂົານອກໃຈ ມີໃຈໃຫ້ອີກໜຶ່ງຄົນ ແມ່ນແລ້ວ ແມ່ນແລ້ວ ເຊິ່ງມັນບໍ່ແມ່ນເຮົາໃນນັ້ນ. ແມ່ນແລ້ວ ເພາະວ່າເວົ້າເລື່ອງອັນນ່າ ເວົ້າເລື່ອງຖານະເນາະ ເວົ້າເລື່ອງຖານະມັນຈະຕ່າງກັນ ກໍຄືວ່າພະເອກຈະເປັນຄົນທີ່ຖານະບໍ່ດີແດ່ໜ້ອຍໜຶ່ງ ແລ້ວມັນຈະມີອີກຜູ້ໜຶ່ງເຂົ້າມາທີ່ວ່າມີຖານະດີກວ່າ ແລ້ວກະມີອີ່ຫຍັງທີ່ວ່າມີສິ່ງຂອງອີ່ຫຍັງຕ່າງໆມາໃຫ້ທີ່ວ່າພະເອກໃຫ້ບໍ່ໄດ້. ໂອ້ ຄັນຊັ້ນວ່າຊື່ເພງນ້ຳຕາກຸດຈີ ກໍຄ້າຍໆແບບປຽບທຽບໃສ່ຖານະເຮົາບໍ່ ແບບເປັນກຸດຈີຢູ່ໄດ້ແຕ່ພື້ນດິນຫຍັງ. ປະມານນັ້ນ. ໂອ້ ເນື້ອ ເອົາງ່າຍໆຄືໃນຕົວລະຄອນຄາແຣັກເຕີນັ້ນກໍຂຽນຕາມເນື້ອເພງທີ່ລະບຸໄວ້ເລີຍ. ແມ່ນແລ້ວ. ສຳລັບພະເອກກໍປຽບສະເໝືອນກຸດຈີ ປະມານນັ້ນ ທີ່ຢູ່ໃນດິນ. ເອົາລະເນາະ ແລະສຳລັບອັນ MV ເພງ ຖືວ່າເຮົາເປັນການສະແດງທຳອິດບໍ່ ສຳລັບເພງນ້ຳຕາກຸດຈີ? ນ້ຳຕາກຸດຈີແມ່ນບໍ່ໄດ້ສະແດງເນາະ ແຕ່ວ່າຈະເປັນ ຈະມີແຕ່ຮ້ອງ ຮ້ອງຊື່ໆ ເປັນການຮ້ອງຊື່ໆ. ແມ່ນແລ້ວ ແມ່ນແລ້ວ ເນາະ ແຕ່ວ່າເພິ່ນກໍຖ່າຍທອດອາລົມອອກມາໃຫ້ກັບພະເອກ ແລະແບບເສົ້າອີ່ຫຼີ ພະເອກຢູ່ໃນ MV ແລະແບບເສົ້າອີ່ຫຼີ. ຕື່ນເຕັ້ນບໍ່ ຖາມແທ້ ເພາະວ່າເອົາເວົ້າງ່າຍໆ ເຮົາກໍບໍ່ເຄີຍຜ່ານກ້ອງຜ່ານການສະແດງ ຊິມາສະແດງຮ້ອງ ຫຼືວ່າຖ່າຍສາກຖ່າຍທຳທີ່ຕ້ອງລິບຊິງ ຕ້ອງແບບ ໃຫ້ໄດ້ອາລົມຈັ່ງຊີ້ນະ ຍາກບໍ່ ແລ້ວກໍຕື່ນເຕັ້ນບໍ່ໃນຕອນນັ້ນ? ຖ້າວ່າຍາກບໍ່ນີ້ ຍາກເນາະ ເພາະວ່າທຸກໆການເລີ່ມຕົ້ນນີ້ມັນຍາກ. ກະອັນນ່າ ຄືໂຕເພງນ້ຳຕາກຸດຈີນີ້ ເຮົາໄປລິບຊິງຢູ່ສະໜາມກອບ. ໂດຍ. ລິບຊິງຢູ່ສະໜາມກອບ ແລ້ວມັນຄ້າຍໆສະໜາມກອບເນາະ ເຮົາຄິດເຫັນພາບເນາະ ມັນຈະເປັນເດີ່ນກວ້າງໆໃຫຍ່ໆຫຍັງປະມານນີ້ ແລ້ວຈະມີແຕ່ເຮົາຄົນດຽວທີ່ໄປຢືນຢູ່ຫັ້ນ ແລ້ວກໍຈະມີພະນັກງານເດີ່ນກອບຍ່າງກາຍໄປກາຍມາ ເຂົາເຈົ້າແນມເບິ່ງ ແລ້ວບາດນີ້ເວລາຖ່າຍແມ່ນເຂົາເຈົ້າຈະໃຊ້ໂດຣນຖ່າຍເນາະ. ເຈົ້າ. ແລ້ວເຮົາກໍບໍ່ຮູ້ເລີຍວ່າຈັກເຮົາເວົ້າອີ່ຫຍັງ ມີແຕ່ວ່າເຮົາຮ້ອງໄປ ແລ້ວກໍເພິ່ນຈະເປັນຄົນຖ່າຍຫຍັງປະມານນີ້ ແລ້ວກໍມີຄົນມາຮຸມເບິ່ງ. ກໍຕ້ອງສະແດງໄປເລື້ອຍໆ. ແມ່ນແລ້ວ ແມ່ນແລ້ວ ແມ່ນແລ້ວ. ນີ້ລະເປັນອີ່ຫຍັງເນາະ ກ້ອງກໍບໍ່ມີ ກ້ອງກໍບໍ່ມີຈັກໜ່ວຍ ແລ້ວເວົ້າອີ່ຫຍັງຄົນດຽວບໍ່ ວ່າຊັ້ນ. ອາລົມກໍຕ້ອງສື່ອອກມາໃຫ້ໄດ້ ພາບກໍຕ້ອງອອກມາງາມ ຫຍັງປະມານນີ້ເນາະ. ແຕ່ວ່າ MV ອອກມາກໍງາມສົມຊື່ອີ່ຫຼີເນາະ. ເອົາລະເນາະ ຕອນນີ້ຈະໃຫ້ທຸກທ່ານນັ້ນໄປພັກຜ່ອນຟັງເພງຈັກໜຶ່ງເພງກັນກ່ອນເນາະ ດຽວຈັກໜ່ອຍມາເຈາະຈິ້ມລາວກັນຕື່ມເນາະ ກັບອ້າຍຕັ້ນຂອງເຮົາ ແຕ່ສະເພາະເນາະ ກັບອີກໜຶ່ງຜົນງານທີ່ວ່າກຳລັງມາແຮງກັບການສະແດງຮູບເງົາ ຈະເປັນແນວໃດ ອົດໃຈຖ້າບຶດໜຶ່ງເດີ. ແລະບອກທາງແກ້ ມາຄິດຊ່ອຍອ້າຍແດ່ ບອກທາງແກ້ໄຂ ທາງອອກທີ່ດີ ມັນກໍຄືວິທີປ່ອຍວາງ ຂໍເວົ້າດັງໆ ວາງບໍ່ໄດ້ ຄິດຮອດເຈົ້າຫຼາຍ 10 ຂາໜ້າ ມັນຍັງສູ້ຂາຫຼັງບໍ່ໄດ້ ອ້າຍມີເມຍແລ້ວ ຊິໃຫ້ນ້ອງເຮັດແນວໃດ ເປັນເມຍນ້ອຍກໍເປັນບໍ່ໄດ້ ມັນຜິດຮີດຄອງປະເພນີ ເວົ້າສ່ຳນີ້ກະພໍເນາະແຟນເກົ່າ ຫຼາຍຄົນແນມເບິ່ງເຮົາແລ້ວມັນບໍ່ດີ ຢ້ານເຂົາຄິດເລັ່ງລັດວ່ານັດກັນອີ່ຫຼີ ແຕ່ຄວາມ ດ້ວຍຄວາມບັງເອີນ. ກ່ອນຈາກຂໍຍ້ອງເຂີນໆ. ຍ້ອງອີ່ຫຍັງນໍ? ວ່າສູ້ເພິ່ນຄົນເກົ່າບໍ່ໄດ້ດອກນາ. ໂອ້ຍ ຈັ່ງແມ່ນປາກຫວານແທ້ນໍ. ທາງອອກທີ່ດີ ມັນກໍຄືວິທີປ່ອຍວາງ. ຂໍເວົ້າດັງໆ ວາງບໍ່ໄດ້ ຄິດຮອດເຈົ້າຫຼາຍ. ສິບຂາໜ້າ ມັນຍັງສູ້ຂາຫຼັງບໍ່ໄດ້. ອ້າຍມີເມຍແລ້ວ ຊິໃຫ້ນ້ອງເຮັດແນວໃດ? ເປັນເມຍນ້ອຍກໍເປັນບໍ່ໄດ້ ມັນຜິດຮີດຄອງປະເພນີ. ເວົ້າສ່ຳນີ້ກະພໍເນາະແຟນເກົ່າ ຫຼາຍຄົນແນມເບິ່ງເຮົາແລ້ວມັນບໍ່ດີ. ຢ້ານເຂົາຄິດເລັ່ງລັດວ່ານັດກັນອີ່ຫຼີ. ແຕ່ຄວາມຈິງມື້ນີ້ ພົບກັນດ້ວຍຄວາມບັງເອີນ. ກ່ອນຈາກຂໍຍ້ອງເຂີນໆ. ຍ້ອງອີ່ຫຍັງນໍ? ວ່າສູ້ເພິ່ນຄົນເກົ່າບໍ່ໄດ້ດອກນາ. ໂອ້ຍ ຈັ່ງແມ່ນປາກຫວານແທ້ນໍ.